ກັນຢູ່ຕະຫຼາດນະຄະພີ່ນ້ອງຄະ. ສາວຈິ້ວບໍ່ໄດ້ຖ່າຍຫຼາຍນະມື້ນີ້ ເພາະວ່າມັນງຽບເຫງົານະພີ່ນ້ອງ ຄົນບໍ່ຫຼາຍ. ມາສອງຄົນ ມື້ນີ້ບໍ່ໄດ້ມາກັບທີມງານ ມື້ນີ້ໄປຕະຫຼາດນະຄະພີ່ນ້ອງ ໄປຕະຫຼາດຊະນຸມານນະຄະ. ຊຸມຊັບຊຸມມື້ນີ້ບໍ່ໄດ້ໄປ ຊວນເພິ່ນແລ້ວ ເພິ່ນຄ້ານ ມີດອກໄມ້ ມີດອກໄມ້ບຸນເດ້ ກຳລັງຂ້າມ ກຳລັງຂ້າມເຮືອນະຄະພີ່ນ້ອງ. ເຂົາເຈົ້າກໍຫາປາເນາະ. ໂອເຄລະພີ່ນ້ອງ ດຽວສາວຈິ້ວຖ່າຍເບິ່ງສ່ຳນີ້ສາກ່ອນເດີ ດຽວເຮົາໄປພໍ້ກັນຢູ່ຕະຫຼາດເລີຍເນາະພີ່ນ້ອງ. ຕັດໄປທີ່ຕະຫຼາດເລີຍນະຄະພີ່ນ້ອງຄະ. ໄປ ນີ້ຄົນຂັບລົດສາມລໍ້. ອັນນີ້ແມ່ນທາງເຂົ້າຕະຫຼາດ ດຽວເຮົາເຂົ້າໄປເລາະຢູ່ໃນຕະຫຼາດນຳກັນພີ່ນ້ອງ. ກົນເປື້ອນ ຂອງຂາຍກໍຫຼາຍອີ່ຫຼີ. ອຸ້ຍ ມື້ນີ້ບີເບ້ຍໄມ້ນະບີ ມື້ນີ້ພີ່ນ້ອງເບ້ຍໄມ້ຫຼາຍໆ. ຢາກໄດ້ກົກໝາກມ່ວງ ກົກໝາກມ່ວງ ກົກອັນນັ້ນນະບີ ອີ່ຫຍັງເກາະ ໝາກຝຣັ່ງນະບີ. ນີ້ ຕອນນີ້ເຮົາກຳລັງເດີນເຂົ້າຕະຫຼາດ ພີ່ນ້ອງ ຮອດຕະຫຼາດຊະນຸມານແລ້ວນະຄະພີ່ນ້ອງຄະ ອຳເພີຊະນຸມານ ຈັງຫວັດອຳນາດຈະເລີນ. ມະມ່ວງສາມລະດູ. ເວົ້າໄດ້ 70 ເດ້ ຜັກຕິວ ໂອ້ ຢາກໄດ້ຢູ່ ມັນພໍປູກໄດ້. ກົກມະເຂືອ ກົກມະຫຸ່ງ ກົກມະກອກ 70 ປູກແມ່ບໍ່ຄ່ອຍເປັນ. ຖ້າຊື້ແບບນີ້ຈັກວ່າຊິໄດ້ເນາະ ກົກມະກູດນະບີ. ໃນບີເກີບ ຢູ່ໃນກໍຫຼາຍ ເກີບຜູ້ຊາຍນະ ຊິຊື້ມາໃຫ້ພອນໃໝ່. ບໍ່ມີລະ ເອີ ຜູ້ເສື້ອຊ້ອນ. ເບບີ ຊຸດໃຫຍ່ ນີ້ລາຍນີ້ງາມ. ບັກນາເບຍ ບັກໄທກ້າກໍໃສ່ໄດ້. ບັກນາໄທກ້າສີແດງກໍມີ ຄົນດຳໆ ເອົາສີແດງໄປໃສ່. ຮະ? ແພງແທ້ ຕົວລະ 100 ພຸ້ນ 100 ເບິດ. ເຄື່ອງເຫັນບໍ່ ເຂົາຊື້ມານະ ກໍຍັງ 100 ເບິດ. ແພງໃດ໋ ຢູ່ພີ້ນະ. ນີ້ນະ ກໍຊື້ໃຫ້ບັກໄທກ້າແບບນີ້ແຫຼະ ນີ້ກໍຍັງ 100 ເອີ 100 ເບິດ. ນັ້ນເດ ເສື້ອກ້າມ ເສື້ອຈີນ. ອີໃໝ່ລາວບໍ່ໄດ້ນຸ່ງດອກແບບນີ້ນະ ເຂົາຊື້ບັອກເຊີໃຫ້ລາວ ລາວບໍ່ນຸ່ງ. 100 ເບິດໄດ໋ ພີ້ ຜູ້ຮ້ານນະກໍຫຼາຍເຄື່ອງພີ່ນ້ອງ ເດ້ສຸດ ເຄື່ອງບໍ່ຄ່ອຍຫຼາຍເດ້ພີ່ນ້ອງ ບໍ່ຄືສະໄໝແຕ່ກີ້ເນາະພີ່ເນາະ. ເຄື່ອງມັນແພງ ເສດຖະກິດມັນບໍ່ດີພີ່ນ້ອງເອີຍ. ເຄື່ອງແນວນີ້ເດ້ ເດ້ ຮ້ານເສື້ອຊ້ອນກໍຮ້ານດຽວວິ ມີດພ້າ ຖືກຢູ່ມີດນະ. ຈັກບ່ອນໃດເຂົາຊຸມເຂົາຊື້ນະ ຄືວ່າຮ້ານທາງນະບໍ? ຜູ້ຮ້ານຜູ້ ເອີ ຢາກໄດ້ເສື້ອຊ້ອນ. ຫອຍຕະລ່ອນຕະແລ່ນ ພີ່ນ້ອງປ້ອງປາຍ. ເສື້ອຊ້ອນຍົກຊົງ ແສບຕາຄັນຕາເດ້ ອະໄລ. ຂະໜົມຢູ່. ນກໍມີ ກາງເກງໃນຜູ້ຊາຍ. ເປັນຕາ ເປັນຕາຢ້ານວ່າ ອັນນີ້ໄຮ້ຂອບຄັບ ມັນເປັນຕົວໃໝ່ ໄຮ້ຂອບ ສາຍມັນຈະປັບໄດ້ ສາຍປັບບໍ່ໄດ້ ສາຍເລື່ອນບໍ່ໄດ້ ເປັນໄຮ້ຂອບ ມັນຈະມີຕົວສາຍເລື່ອນໄດ້ ເຮົາຊົມເບິ່ງ ບໍ່ມັກລາຄາ 60 ກໍບໍ່ ຍ່າງໄປເບິ່ງອີກຝັ່ງໜຶ່ງ ລາຄາ 100 ຄັບ ລາຄາ 100 ກໍງາມຄືກັນ. ຖົງຕີນຮ້ານນີ້ມາທີໄລເດີນຜ່ານຊື້ຕະຫຼອດ. ເບບີ ໝວກບິ ຢາກໄດ້ໃຫ້ບັກໄທກ້າຢູ່ບິເອີຍ ໝວກນະ. ນີ້ບິ ໃບນີ້ງາມ. ຄູ່ລະ 10 ບາດ. ເບບີ ເກີບຮ້ານນີ້ ຍັງບໍ່ໄດ້ເກີບໃຫ້ໄທກ້າຢູ່ ພີ່ນ້ອງປ້ອງປາຍ. ເດ ໄຂ່ກໍໄດ້. ຈັກເຮົາຊິຊື້ຫຍັງ ຜັກພິກ ໝາກຂຽມ ໝາກເຂີມ ພິກແຫ້ງໂລລະ 100. ສອງໜ້ອຍລາວວ່າລາວຊິເອົາອັນໝາກພິກມາໃຫ້ ໝາກພິກຂົ້ວລາວວ່າ. ໝໍລຳຫຼາຍອີ່ຫຼີເນາະ. ໝາກພິກສອງໜ້ອຍລາວວ່າຊິຂົ້ວເມືອໃຫ້. ສັ່ງໄປບ້ານເນາະ ກັນໄປຊື້ຢູ່ບ້ານ ຊື້ຢູ່ບ້ານເຮົາພຸ້ນແຫຼະ. ແມ່ນຜູ້ນີ້ຢູ່ວ່າເມຍຕາຍ. ລອດເຕີຣີ ຫວຍລອດເຕີຣີ ໄຂ່ ຊື້ເປັນຄູ່ໂລດແຫຼະ ຄັນຊື້ກໍໄດ້ ບັດຊິອອກເມືອຈັ່ງຊື້. ເອີ ເອົ້າ ເພິ່ນວ່າຊິໄປກົດເງິນ ກໍຕ້ອງໄດ້ກັບໄປພີ້ຄືເກົ່າແຫຼະ. ເອີ ມາພີ້ ມາລໍເບິ່ງເກີບ ເບິ່ງເກີບມາ. ມັນບໍ່ໄດ້ແນວກິນເດ້ນີ້ ຂ້າວເມືອຫຼົກຖົ່ວດິນເດ້ນີ້. ເບິ່ງເກີບນະ ຫາເກີບໃຫ້ບັກໄທກ້ານີ້ນະ. ກໍຊື້ເຄື່ອງໃຊ້ພີ່ນ້ອງ ຊື້ແນວ ບິ ຊື້ສັນໄລ. ແປ້ງມີບໍ່ ແປ້ງ ເອົາຫູໄຂ່ ສາມີສອງຄົນພີ່ນ້ອງ ບໍ່ໄດ້ເຮັດໄດ້ພີ່ຊ້າງມາບັກໄກ່ ບໍ່ໄດ້ເບິດຫຼາຍ ບໍ່ໄດ້ເບິດຫຼາຍດອກ ຊື້ນະເບິດນຳຄ່າເຮືອຄ່າແພພຸ້ນຫຼາຍ ເບິດນຳຄ່າທ່າພຸ້ນຫຼາຍນະເນາະ ພີ່ນ້ອງ ຄ່າລົດຄ່າລາງຄ່າ ຈອງເດບິ. ຈອງນະ ເອົາແດ່ ບໍ່ໄດ້ແພງດອກ. ຄົນລະລາຄາ ຫາມີດີກວ່າ ເຂົາວ່າ ຈອງມັນຕ້ອງດ້າມແບບນີ້ ອັນນີ້ເທົ່າໃດ 10 ບາດ ວ່າອັນດຽວ. ສະບີເດ້ບາດນີ້ ສະບີຈັກຊິໄປຖ້າຢູ່ໃສບາດນີ້ ບໍ່ພໍ້ກັນ ໄປຖ້າຢູ່ທາງອອກ ຄືບໍ່ໄດ້ແນວກິນກັບເຂົ້າວະ ພີ່ນ້ອງປ້ອງປາຍ ເສື້ອຜ້າ ແຕ່ເງິນໝົດແລ້ວ. ເສື້ອຍືດຜູ້ຊາຍ ເບິ່ງຊົງຜູ້ຊາຍກ່ອນເດີພີ່ນ້ອງ ເພາະມັນໃໝ່. ສາວບີຊິໄປຢູ່ໃສເດ ຫາກັນບໍ່ພໍ້ເລີຍບາດນີ້. ເບິ່ງຊົງກ່ອນພີ່ນ້ອງ ປ້ອງປາຍ ສາວຈິວຊິໄດ້ອອກເມືອແລ້ວ. ຍັງຄ່າລົດຄ່າເຮືອອີກ ຈົນວ່າບໍ່ມີເງິນຄ່າເຮືອ. ເອົາເງິນກີບໃຫ້ເຂົາເຈົ້າກໍບໍ່ເອົາເດ້ຄ່າເຮືອ. ໂຕເທົ່າໃດຊົງອັນນີ້ແມ່ຄ້າ? 225 ຈ້າ. ເອີຍ ໄປຫາອັນນັ້ນກ່ອນ ຫາສາວບີກ່ອນພີ່ນ້ອງ. ບາດນີ້ສາວບີບໍ່ເຫັນ ຄົນເສຍ ສາວບີເສຍລະພີ່ນ້ອງ. ສາວຈິວຊິໄດ້ເມືອລະພີ່ນ້ອງເອີຍ. ໄດ້ບໍ່ຫຼາຍເຄື່ອງກະພຸ້ນ ແຕ່ວ່າເສຍເງິນຄ່າມານະຫຼາຍແຮງພີ່ນ້ອງປ້ອງປາຍ. ໂອເຄລະພີ່ນ້ອງ ສຳລັບມາຮອດນີ້ ສາວຈິວກໍຊິຈົບໄວ້ສ່ຳນີ້ສາກ່ອນເດີພີ່ນ້ອງເດີ. ສຳລັບການເລາະຕະຫຼາດຊະນຸມານໃນຄັ້ງນີ້ນະຄະ. ໂອເຄຄ່ະ ພົບພໍ້ກັນຄລິບໜ້ານະຄະພີ່ນ້ອງ. ບາຍບາຍເດີຄ່ະເດີ.